ຕົວທີສອງບັດນີ້ ສູງເທົ່າຟ້າ ແຕ່ຕ່ຳກວ່າຫຍ້າ ແມ່ນຫຍັງ? ຕົ້ນໄມ້. ຫືມ? ສູງເທົ່າຟ້າ ແຕ່ຕ່ຳກວ່າຫຍ້າ ແມ່ນຫຍັງ? ຕົ້ນໄມ້. ບໍ່ແມ່ນ. ສູງຍາວເທົ່າຟ້າ ແຕ່ຕ່ຳກວ່າຫຍ້າ. ເອົາແມ່ນອີ່ຫຍັງ? ຍັກບໍ່ຄູ ແມງໄມ້ບໍ່ຄູ? ຫືມ? ງູບໍ່ຄູ ເອົາຈັ່ງຊີ້ຊະ ເວົ້າໃໝ່ອີກ. ຍາວເທົ່າຟ້າ ແຕ່ວ່າຕ່ຳກວ່າຫຍ້າ. ງູບໍ່ຄູ? ຫືມ ງູມັນຊິຍາວຊັ້ນບໍ່? ແມ່ນ້ຳຂອງ. ຫືມ? ແມ່ນ້ຳຂອງ ຫ້ວຍ ບາງທີມັນກໍສູງກວ່າຫຍ້າແລ້ວ ຍາມມັນຂຶ້ນເດ້ເນາະ. ຍາມມັນບົກ ຕ່ຳກວ່າຫຍ້າຢູ່ດອກ ບັດຍາມມັນຂຶ້ນເດ້ ບັດນີ້ຖ້ວມຫຍ້າຈົນຕາຍ. ຮະ? ກໍນຳໃກ້ໆເຮົານີ້ແຫຼະ ຢູ່ນຳໃກ້ໆ ເຮົາໄປເຮົາມາ ເຮົາກໍອາໄສມັນ ຄັນບໍ່ມີມັນ ເຮົາກໍໄປຍາກມາຍາກ. ແດດບໍ່ຄູ? ຮະ? ບໍ່. ແດດບໍ່ຄູ? ເອີ ກໍພື້ນດິນນີ້ແຫຼະ. ຮະ? ເອີ ຫົນທາງ ຫົນທາງເຮົາມີໄປທຸກໝ່ອງທຸກມຸມແມ່ນບໍ່? ຍາວບໍ່ຫົນທາງ? ຍ່າງສຸດຢູ່ບໍ່ທາງ? ໄປທາງໃດກໍມີແຕ່ທາງຍ່າງ. ເອົາເບິ່ງ ຍ່າງແຕ່ປະເທດລາວເຮົາ ຍ່າງແຕ່ເໜືອຮອດໃຕ້ເນາະ ຍ່າງສຸດຢູ່ບໍ່? ຍັງມີທາງໄປຕໍ່ອີກເດ້ ຄັນຮູ້ຍ່າງ. ແຕ່ຖ້າບໍ່ມີທາງກໍໄປໄດ້ກັນ. ອັນໃດຈະວ່າ ນ້ຳລົ້ນໄປມອດນັ້ນຕິ ຜູ້ໃດອັນ